ສະບາຍດີຍາມເຊົ້າ ອອກກຳລັງກາຍນຳກັນ. ເປັນເວລາດົນແລ້ວເນາະ ບໍ່ໄດ້ຫຼິ້ນບັນກໍເກືອບເປັນ 5-6 ເດືອນແລ້ວເນາະ. ຊ່ວງແມ່ເຖົ້າບໍ່ສົມບາຍ ພາແມ່ເຖົ້າໄປໂຮງໝໍຢູ່ບ້ານ ແລ້ວກະບົວລະບັດແມ່ເຖົ້າ ກໍເລີຍວ່າບໍ່ໄດ້ອອກກຳລັງກາຍ. ແຕ່ວ່າການບົວລະບັດ ການເບິ່ງແມ່ເຖົ້າ ການຢູ່ບ້ານຢູ່ເຮືອນ ກໍຄືການອອກກຳລັງກາຍຢ່າງໜຶ່ງເນາະ. ບໍ່ເຮັດໃຫ້ເຮົາຢູ່ລ້າ ເຮັດໃຫ້ເຮົາມີການເໜັງຕີງຢູ່ຕະຫຼອດ ກະສ່ຳກັບເຮົາອອກກຳລັງກາຍແລ້ວ. ຄົນເຮົາຖ້າຢູ່ລ້າໆ ບໍ່ອອກກຳລັງກາຍ ບໍ່ມີການເໜັງຕີງ ກະຊິເຮັດໃຫ້ກ້າມເນື້ອເຮົາບໍ່ແຂງແຮງ ແລ້ວກະເຮັດໃຫ້ ແມ່ນຫຍັງເກາະ ຮ່າງກາຍເຮົາມັນບໍ່ຟິດບໍ່ເຟີມຫັ້ນນະເນາະ. ການອອກກຳລັງກາຍເລັກໆນ້ອຍໆ ກະເຮັດໃຫ້ເຮົາດູດີ ມີສຸຂະພາບແຂງແຮງ ກິນໄດ້ນອນຫຼັບເນາະ. ການກິນກະຄືວ່າແບບກິນໜ້ອຍ ແຕ່ໃຫ້ມັນຄົບອາຫານທີ່ວ່າມີຄຸນຄ່າ ຄົບໝວດໝູ່ເນາະ. ກິນກະໃຫ້ກິນແບບແມ່ນຫຍັງ 70% ເນາະ ໃຫ້ມັນເຫຼືອໄວ້ແດ່ ຮ່າງກາຍເຮົາຈັ່ງບໍ່ໄດ້ຍ່ອຍຫຼາຍ. ການທີ່ວ່າຮ່າງກາຍເຮົາຍ່ອຍຫຼາຍກະເຮັດໃຫ້ກາຍເຮົາມັນບໍ່ໄດ້ພັກຜ່ອນເນາະ ແລ້ວກະເຮັດໃຫ້ເຮົາແບບພະລັງງານໄປຫຼາຍຫັ້ນນະ. ໂດຍ ອອກກຳລັງກາຍແລ້ວມາກິນນ້ຳໝາກພ້າວນຳກັນ. ໝາກພ້າວນີ້ແມ່ແກ້ວຊື້ຢູ່ອັນຕະຫຼາດໝາກໄມ້ສີໄຄເນາະ. ຄັນເຮົາໄປຕອນເຊົ້ານີ້ມັນຊິໄດ້ຖືກຢູ່ ແຕ່ວ່າລົດຫຼາຍໆ 10 ໜ່ວຍຕໍ່ເທົ່າໃດ 145,000 ເນາະ. ຄັນໄປຕອນສວຍແລ້ວເຂົາເຈົ້າຊິຂາຍຕໍ່ ຊິຂາຍ 10 ໜຶ່ງປະມານ 175,000. ການກິນນ້ຳໝາກພ້າວນີ້ ເຮົາອອກກຳລັງກາຍມາເມື່ອຍໆ ກິນນ້ຳໝາກພ້າວນີ້ມັນຊິດີຕໍ່ສຸຂະພາບເນາະ. ໝາກພ້າວທີ່ດີຕໍ່ສຸຂະພາບແມ່ນໝາກພ້າວສົດເນາະ ບໍ່ແມ່ນໝາກພ້າວເຜົາເດີ. ໝາກພ້າວສົດນີ້ມັນຊິດີຕໍ່ສຸຂະພາບເນາະ ກິນນະ ມັນຊິມີແມ່ນຫຍັງເກາະ ຄໍລາເຈນນຳເດ້ ໝາກພ້າວນີ້. ໂດຍ ແລ້ວກະການກິນນ້ຳ ຕື່ນມາກິນໃຫ້ຖືກວິທີ ຕື່ນມາເຮົາກະກິນໂລດເນາະ ກິນນ້ຳສອງຈອກ ແລ້ວກະເຮັດຫັ້ນເຮັດນີ້ປະມານຊົ່ວໂມງໜຶ່ງ ເຮົາກະກິນອີກຈອກໜຶ່ງເນາະ. ແຕ່ລະຊົ່ວໂມງເຮົາກະກິນນ້ຳຈອກໜຶ່ງຈອກໜຶ່ງ ຊິເຮັດໃຫ້ຜິວພັນເຮົາເຄັ່ງຕຶງ ເຮັດໃຫ້ຜິວພັນເຮົາບໍ່ຫ່ຽວບໍ່ແຫ້ງເນາະ ແລ້ວກະສຸຂະພາບຜິວດີ. ຄັນຖ້າເຮົາຂາດນ້ຳ ເຮົາກະ ສຸຂະພາບຜິວເຮົາກະບໍ່ດີ. ນ້ຳນີ້ມັນກະເຕີມໄດ້ຄືເຮົາຫົດນ້ຳແຫຼະເນາະ ຫົດຫຼາຍໂພດ ມັນກະບໍ່ຢູ່ຕົ້ນໄມ້ ຖ້າຫົດພໍດີພໍດີ ມັນກະຊິຢູ່ໃນຕົ້ນໄມ້ເນາະ.